ບັນຍາກາດຢູ່ບຸນທາດຫຼວງເນາະ ທີ່ເຂົາເຈົ້າຈະເລີ່ມນີ້ແຫຼະທຸກຄົນ. ບ່າວຊຽງກະມາເລາະລອງເບິ່ງເນາະ ຫາໂອກາດມາເລາະລອງເບິ່ງວ່າຄົນຈະເລີ່ມຫຼາຍແລ້ວບໍ່ຕອນນີ້ເນາະ. ໂອ້ ລົດຕິດເດ້ ເຂົາຫ້າງຄ້າງຫາກະກຽມຂາຍເຄື່ອງຂາຍຂອງແລ້ວທຸກຄົນ. ມື້ນີ້ກໍຄືວັນທີ 30 ເດືອນ 10 ທຸກຄົນເນາະ. ເຂົາຈະເລີ່ມແຕ່ວັນທີ 1 ຫາວັນທີ 5 ຂອງເດືອນ 11 ເນາະ ທີ່ບຸນພະທາດຫຼວງວຽງຈັນທຸກຄົນ. ຕອນນີ້ບ່າວຊຽງກໍຢູ່ແຄມນີ້ແຫຼະເນາະ ເຮົາກໍຈະເລາະຖ່າຍເບິ່ງບັນຍາກາດລອງເບິ່ງ ແລ້ວເຮົາຈະອອກໄປທາງ 13 ໃຕ້ເນາະ. ກໍເປັນບັນຍາກາດໜຶ່ງຄຶກຄັກເລີຍແຫຼະເນາະ. ຈອງຂາຍເຄື່ອງຂາຍຂອງເຕັມເລີຍທຸກຄົນ ເຂດນີ້. ໂອ້ ຂາຍເຄື່ອງກັນໜາວ ເຄື່ອງຫຍັງກໍມີເດ້ ທາງຊ້າຍມືນີ້. ຄຶກຄື້ນແນ່ນອນນະທຸກຄົນເນາະ ປີນີ້ກໍປີຄຶກຄື້ນມ່ວນຊື່ນ. ເບິ່ງບັນຍາກາດທີ່ບ່າວຊຽງເຫັນນີ້ ກໍມີນັກທ່ອງທ່ຽວຈາກຕ່າງປະເທດນະ ມາທ່ຽວ ປໍ ຫຼາຍອີ່ຫຼີເລີຍ. ທາງຫຼັງເຮົາກໍມີຄັນໜຶ່ງແດ່ ລົດຕູ້ ລົດເມ ຫຼືວ່າລົດບັສ ທີ່ເປັນລົດນັກທ່ອງທ່ຽວເນາະ ເຕັມເລີຍທຸກຄົນ. ເປັນບັນຍາກາດໜຶ່ງຄຶກຄື້ນເລີຍແຫຼະ. ທາງນີ້ກໍຂາຍເຄື່ອງຂາຍຂອງກຽມຈັດ ໝົດມື້ມື້ນີ້ເຮີ້ຍ ສຳເລັດແດ່ຮ້ານ ມື້ນີ້ມື້ອື່ນເນາະ. ດຽວເຂົາເຈົ້າກໍຈະນັບເລີ່ມຈັດງານບຸນສະເຫຼີມສະຫຼອງ ປີໜຶ່ງມີເທື່ອໜຶ່ງເນາະ ເປັນບຸນນະມັດສະການພະທາດຫຼວງວຽງຈັນທຸກຄົນ. ນີ້ບັນຍາກາດ ໂອ້ ທາງໃນກໍເຕັມເລີຍເດ້ນີ້ ຈັດຮ້ານຈັດຫຍັງ ໂອ້ ຄຶກຄັກເລີຍແຫຼະທຸກຄົນເອີຍ. ເຄື່ອງສຽງ ວົງດົນຕີຫຍັງຕ່າງໆເນາະ ເພິ່ນຫາກະກຽມ ກຽມເດ້. ໂອ້ ເຂົ້າຫຼາມປີ້ງໄກ່ເດ້ນີ້ ເຂົ້າຫຼາມປີ້ງໄກ່ທຸກຄົນ. ໂອ້ ເພິ່ນເລີ່ມຂາຍແລ້ວເດີນີ້ ນີ້ໆໆ ຜູ້ສາວງາມໆ ຂາຍເຂົ້າຫຼາມປີ້ງໄກ່. ໂອ້ ຄັກໆໆເນາະທຸກຄົນ ຜູ້ສາວງາມໆກໍມາເລາະບຸນແທ້ນີ້. ແຄມທາງອັນນີ້ແມ່ນຈັກໜ້ອຍເຂົາກໍເພື່ອລົດເຂົ້າມາເນາະ ເປັນຈຸດທີ່ຂາຍເຄື່ອງຂາຍຂອງວ່າຈັ່ງຊີ້ແຫຼະເນາະ. ເລີ່ມແລ້ວອັນນີ້ ໂອ້ ໄປໄດ້ຢູ່ເຮົານີ້ ເຕັມເລີຍເດ້ນີ້. ໂອ້ ຄັກວ່ານີ້ ຄ່ອຍບຸຍໄປໃນນີ້ແຫຼະເນາະ. ເລີ່ມແລ້ວເດີ ເລີ່ມແລ້ວເດີທຸກຄົນ. ໂອ້ ແໜ້ນອຶມທຶມເລີຍແຫຼະນະ ຂາຍຂອງ ແຕ່ລະໂຊນ ແຕ່ລະຈຸດວ່າຊັ້ນຊະ. ເຮົາກໍຈະເຂົ້ານີ້ລອງເບິ່ງກ່ອນບໍ່ເນາະ ແລ້ວຈະອອກມາບໍ່. ເຂົ້າເບິ່ງກ່ອນເນາະ ເຂົ້າເບິ່ງບັນຍາກາດທາງໃນ ແລ້ວຈຶ່ງອອກມາລອງເບິ່ງ. ໂອ້ ທາງນີ້ເນາະ ທາງນີ້ກໍຄືເດີ່ນທີ່ເຂົາເຈົ້າຫາກະປັບປຸງເດ້ນີ້. ໂອ້ ຄັກເລີຍທຸກຄົນ ກຽມເລີຍເນາະ. ໂອ້ ມ່ວນຊື່ນຄຶກຄື້ນເລີຍແຫຼະນີ້. ປີກາຍບ່າວຊຽງກໍມາເລາະ ເລາະບຸນໂດຍສະເພາະເລີຍປີກາຍເນາະ. ແຕ່ປີນີ້ເຮົາກໍມາແຕ່ຫົວທີເດ້ທຸກຄົນ. ນີ້ຄືລົດນັກທ່ອງທ່ຽວເລີຍທຸກຄົນ ລົດນັກທ່ອງທ່ຽວມາທ່ຽວມາຊົມບັນຍາກາດຢູ່ນະຄອນຫຼວງວຽງຈັນນີ້ ຄຶກຄັກເລີຍທຸກຄົນເອີຍ. ເຮົາກໍຈະຂີ່ລົດໄປທາງນີ້ລອງເບິ່ງເນາະ ພະທາດຫຼວງວຽງຈັນທຸກຄົນ. ໂອ້ ງາມເດີທຸກຄົນ. ອັນນີ້ກໍຄືນັກທ່ອງທ່ຽວເນາະ ແຕ່ລະມື້ມາມັນເຕັມລົດ ອັນທີ່ເຂົາເຈົ້າມາຈອດຢູ່ເຂດນີ້ນະ ມາທ່ອງທ່ຽວນະ. ປ້າຫົວ ນັກທ່ອງທ່ຽວນີ້ເພີ່ມຂຶ້ນຫຼາຍສົມຄວນເດີ ປະເທດລາວເຮົາເນາະ. ຕາມເບິ່ງຂ່າວໆຫັ້ນກໍສຸດເລີຍແຫຼະນີ້. ຕອນນີ້ພໍ່ຄ້າຊາວຂາຍເຂົາເຈົ້າກຳລັງລົງເຄື່ອງລົງຂອງລົງເຕັນເນາະ ຂາຍເຄື່ອງຂາຍຂອງ ຍາວເດ້ໂຊນນີ້. ໂອ້ ຄັກເລີຍເນາະ ເປັນບັນຍາກາດໜຶ່ງທີ່ເຮັດໃຫ້ນັກທ່ອງທ່ຽວ ຫຼືວ່າແຂກຕ່າງລາວຊາວຕ່າງແດນເນາະ ທີ່ໄດ້ເຂົ້າມາຊົມບັນຍາກາດນະຄອນຫຼວງວຽງຈັນ ແລ້ວກໍເຮັດໃຫ້ມີລາຍຮັບລາຍໄດ້ເພີ່ມຂຶ້ນທຸກຄົນເນາະ ເນື່ອງຈາກເຫັນວ່າຝົນກໍເຊົາຕົກແລ້ວເນາະ ນັກທ່ອງທ່ຽວກໍຫຼັ່ງໄຫຼກັນເຂົ້າມາແລ້ວທຸກຄົນ. ແຕ່ລະໂຊນແຕ່ລະຈຸດ ໂອ້ ຄຶກຄັກເລີຍເດີ. ແລ້ວບ່າວຊຽງກໍຈະມານຳສະເໜີເນາະ ເລື່ອງການຄ້າການຂາຍ ເບິ່ງບັນຍາກາດຢູ່ທີ່ນີ້ແຫຼະ ນະຄອນຫຼວງວຽງຈັນເດ້ທຸກຄົນ ຈະໃຫ້ FC ໄດ້ເບິ່ງໄດ້ຊົມເນາະ ແຕ່ລະມື້ແຕ່ລະວັນວ່າຊັ້ນຊະ ແຕ່ລະມື້ແຕ່ລະວັນ ໂອ້ ເປັນບັນຍາກາດໜຶ່ງຄຶກຄັກ. ກໍກຽມຈະອອກເນາະ ອອກໄປທາງນີ້ ອອກໄປທາງນີ້ ອອກໄປທາງ 13 ໃຕ້ເນາະ. ອັນນີ້ແມ່ນເປັນໂຊນທີ່ຂາຍເຄື່ອງເດີ ໂຊນນີ້ເນາະ ໂຊນຂາຍເຄື່ອງຂາຍຂອງ. ເຂົາຈະເລີ່ມລົງບູດລົງເຕັນແຖວນີ້ ເປັນບັນຍາກາດໜຶ່ງຄຶກຄັກທຸກຄົນ. ຕະຫຼາດທາງຊ້າຍມືນີ້ ຕະຫຼາດຂອງກິນສຸກເນາະ ທີ່ນະຄອນຫຼວງວຽງຈັນ. ໂອ້ ຄົນຫຼາຍເດີຕະຫຼາດ. ອັນນີ້ເປັນໂຊນເນາະ ໂຊນໜຶ່ງທີ່ເຂົາເຈົ້າມາຫາກະກຽມຂາຍເຄື່ອງຂາຍຂອງແທ້ໆເລີຍນີ້ເນາະ. ລາຄານີ້ກໍຍັງບໍ່ຮູ້ລະອຽດເດ້ ບ່າວຊຽງຍັງບໍ່ໄດ້ຖາມເຂົາວ່າລັອກໜຶ່ງເນາະ ເຂົາຈະເປັນລັອກເປັນແມັດເທົ່າໃດເທົ່າໃດເນາະ ລາຄາເທົ່າໃດກໍບໍ່ໄດ້ຮູ້ເນາະ. ໂອ້ ຄັກເລີຍເນາະ ເຂົາຈະເຮັດຈັດແບບນີ້ໃຫ້ເລີຍ. ໂອ້ ງາມໆໆ ບັນຍາກາດຄື ປີນີ້ໜ້າຈະແມ່ນຄຶກຄັກກວ່າຊຸມປີຜ່ານມາແຫຼະ ຕາມບ່າວຊຽງເບິ່ງຫັ້ນເນາະ. ເປັນບັນຍາກາດໜຶ່ງທີ່ມ່ວນຊື່ນຄຶກຄື້ນ ເຮັດໃຫ້ປະເທດລາວຂອງພວກເຮົາເນາະ ມີຄົນມາທ່ຽວນັບມື້ນັບຫຼາຍຂຶ້ນທຸກຄົນ. ບັນຍາກາດຄຶກຄື້ນເນາະ ບໍ່ວ່າເລື່ອງການຄ້າການຂາຍທຸກຄົນ ຫຍັງຕ່າງໆກໍນັບມື້ນັບເພີ່ມຂຶ້ນເນາະ ການພັດທະນາ ເສັ້ນທາງນີ້ເຂົາເຈົ້າຫາກະປັບປຸງເດ້ ຫາກະປັບປຸງ ຫຼື ປັບປຸງມື້ວານມື້ຊືນນີ້ແຫຼະເນາະ ແຕ່ຕອນນີ້ກໍງາມຂຶ້ນແລ້ວນີ້. ເປັນບັນຍາກາດໜຶ່ງທີ່ຄຶກຄັກທຸກຄົນເອີຍ ພະທາດຫຼວງ ນະຄອນຫຼວງວຽງຈັນ. ເຂດນີ້ບ້ານນາໄຊ. ນັບຕັ້ງແຕ່ປາກຫ້ອມນີ້ເຂົ້າເຕັມເລີຍ ຮ້ານຂາຍເຄື່ອງເນາະ. ເອົາ ທຸກຄົນ ຄລິບນີ້ກະບ່າວຊຽງກະຈົບສ່ຳນີ້ກ່ອນເດີ. ຢ່າລືມກົດຕິດຕາມເອົາໄວ້ເດີ ແລ້ວເຮົາບ່າວຊຽງຈະມາອັບເດດທຸກໆມື້ໃຫ້ FC ໄດ້ເບິ່ງເນາະ. ເອົາ ສະບາຍດີທຸກຄົນ ສະບາຍດີ.